ບັນດາສາວໆໄປລ້ຽງງົວນີ້. ຈັກໂມງຊິເມືອນະ? ຖືເຂົ້າມາກິນບໍ່? ເບິ່ງໂດຍ ບໍ່ຖືເຂົ້າ. ຄ່ຳພຸ້ນຈັ່ງເມືອ. ປະມານ ຄ່ຳແລ້ວ 4 ໂມງແລ້ວຫວາ? 4 ໂມງ 4 ໂມງ 5 ໂມງ. ໂອ້ ເຈົ້າບໍ່ຫິວເຂົ້າບໍ່? ກໍຫິວແຫຼະ. ເຂົ້າກໍບໍ່ຖື ນ້ຳກໍບໍ່ຖືເນາະ. ໃຊ້ນ້ຳຊິກິນຢູ່ໃສບາດນີ້? ອົດໄດ້ບໍ່ເຂົ້າບໍ່? ກິນນ້ຳຫ້ວຍ. ໂອ້ ຄືງົວກິນບໍ່ໄດ້ ເຈົ້າກິນບ່ອນນັ້ນໄດ້ນະບໍ່? ລົມຢູ່ເຮືອນບໍ່? ລົມຜູ້ບ່າວຕອນແລງ ຫຼືວ່າລົມຢູ່ຕາລ່າງ? ຢູ່ເຮືອນເນາະ. ຢູ່ເຮືອນ ຂຶ້ນເຮືອນເລີຍເນາະ. ເຂົ້າໂຊມໂລດແມ່ນບໍ່? ມີບໍ່ດອກໄຟຢູ່ໂຊມເຈົ້ານະ? ຖ້າໄດ້ຜູ້ສາວ ເອົາປັ້ນໄວ້ເລີຍ. ໂອ້ຍ ບ້ານຊວນ ສະບາຍດີ. ໃຊ້ງົວເຈົ້າຈັກໂຕ? ຫົກໂຕ. ຄືຫຼາຍແທ້ງົວນີ້ ວ່າຫົກໂຕ. ໃຊ້ເຈົ້າຢູ່ບ້ານໃດ? ເອົາງົວຊິຕຳເຈົ້າແລ້ວ. ບ້ານຕະກໍ. ຊື່ແນວໃດເຈົ້ານະ? ຊື່ຊິງເກີ. ຮະ? ຊິງເກີ. ງາມຄືຄົນເນາະ ຊື່ກະ. ໃຊ້ງົວເຈົ້າໂຕໃດ? ຊີ້ໃຫ້ເບິ່ງແດ່. ໄປພຸ້ນແລ້ວ. ໂຕແມ່ທັງໝົດຫຼືໂຕເຖິກ? ໄປນຳໄດ້ບໍ່? ເຈົ້າຄືມາລ້ຽງໄກ່ແທ້? ໄປນຳເດີ. ງົວນີ້ລ້ຽງໄວ້ເຮັດດອງເຈົ້າບໍ່? ຮະ? ຂັບໄປເບິ່ງກໍຍາກນະ. ອິດຕະແກງໄວ້ນີ້ ອິດຕະແກງແຕ່ລະລະ. ຕະດົງກະຍາ. ອິດຕະດົງກະຍາ. ໂອ້ ຄັນກະຍາໄມ່ອະຕະແກງລະ. ນອກກະດັງ ນອກກະດັງ. ອິດມານຳເປັດຊັ້ນເນາະ. ເອົາ ຢອກນ້ອງທຸກຄົນ. ຄັນວ່າ ຄັນລາວຊິເອົາຜົວນີ້ ເອົາງົວລາວເຮັດດອງ ລາວເອົາງົວຜົວ. ຄັນຜົວບໍ່ມີງົວນີ້ ເຂົາວ່າເອົາເປັດໂຕໜຶ່ງ ໄດ້ບໍ່? ຈະອ່ອນງົວຊາວບ້ານຫຼາຍເລີຍທຸກຄົນ. ບັນດາສາວໆໄປລ້ຽງງົວນີ້. ຈັກໂມງຊິເມືອນະ? 4 ໂມງ. 4 ໂມງ. ສະບາຍດີ. ໂອ້ ດົນເລີຍເນາະ ບໍ່ເຫັນກັນເຮົາເນາະ. ຊື່ແນວໃດ? ອ້າຍລືມແລ້ວ. ຊື່ຊິງເກີ. ອໍ ອາຍຸຈັກປີແລ້ວ ອ້າຍມາມື້ນີ້? 15. 15 ປີ. ສັກຫຼາຍບໍ່? ອ້າຍມາຕອນນັ້ນຈັກປີ? 14 ເນາະ. ໂອ້ ທຸກຄົນ ດົນແລ້ວບໍ່ໄດ້ເຫັນນ້ອງເດີ. ມາມື້ອື່ນນີ້ກໍ 16. ນ້ອງໄປລ້ຽງງົວບໍ່ນ້ອງ? ໄປລ້ຽງຈັກຄົນມື້ນີ້? ຫຼາຍຄົນບໍ່? ອໍ ເອົາ ທຸກຄົນ ສາວລາວລ້ຽງງົວເດີທຸກຄົນເອີຍ. ເພາະວ່າບອມຕາກະປີກາຍນີ້ໄປຢ້ຽມໄປຢາມນ້ອງ ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ. ມາມື້ນີ້ກະງາມໆເລີຍເນາະ. ສັກຫຼາຍໄດ໋ ມາຕອນນັ້ນສັກຫຼາຍບໍ່ໃນຄໍ? ຫຼາຍບໍ່? ມີຫຍັງຊະ? ຕິດເອົາບໍ່? ຍັງໂສດຢູ່ບໍ່ ອ້າຍມາມື້ນີ້? ໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນຄືເກົ່າ. ໝູ່ເຈົ້າຄົນໜຶ່ງຊື່ວ່າຈັ່ງໃດ? ໝູ່ເຈົ້າຄົນໜຶ່ງນະ. ນາງສະອັນ. ອໍ ເອົາຜົວແລ້ວ? ຍັງໂສດຄືກັນບໍ່? ນອນນຳກັນບໍ່? ອໍ ທຸກຄົນ ອ້າຍນອນນຳໄດ້ບໍ່ມື້ແລງ? ຢອກເດີທຸກຄົນ. ສາວໂສດກໍຄືນອນນຳກັນເດີທຸກຄົນ. ໝູ່ບ້ານຫຍັງນີ້? ບ້ານຕະກໍເນາະ ເມືອງນອງເນາະ ຊົນເຜົ່າມອງກອງ. ງົວເຈົ້າໄປແລ້ວ. ສາວສວຍທຸກຄົນ. ງົວເຈົ້າຈັກໂຕນ້ອງ? ຫົກໂຕ. ຍັງເຫຼືອຫ້າ ລາວຊິແຕ່ງຮີດລາວໂຕໜຶ່ງ ລາວວ່າເອົາຜົວແລ້ວ. ຕະຫຼອດ ນ້ອງໄປລ້ຽງງົວຕະຫຼອດເລີຍທຸກຄົນ. ຂະຫຍັນເນາະເຈົ້າເນາະ. ຖ້າບໍ່ໄດ້ເອົາເຈົ້ານີ້ບໍ່ຜິດຫວັງເດ້. ເກັ່ງຫຼາຍພີ່ນ້ອງ. ຖືເຂົ້າມາກິນບໍ່? ເບິ່ງໂດຍ ບໍ່ຖືເຂົ້າ. ຄ່ຳພຸ້ນຈັ່ງເມືອ. ປະມານ ຄ່ຳແລ້ວ 4 ໂມງແລ້ວຫວາ? 4 ໂມງ. 4 ໂມງ 5 ໂມງ. ໂອ້ ເຈົ້າບໍ່ຫິວເຂົ້າບໍ່? ກໍຫິວແຫຼະ. ແມ່ນຜູ້ໃດກອດເຈົ້າມື້ກີ້ນີ້ ຜູ້ບ່າວເຈົ້າບໍ່? ບໍ່ແມ່ນ. ກອດກັນບໍ່ເມື່ອກີ້ນີ້ນະ? ເຈົ້າເຫັນກອດກັນບໍ່ເມື່ອກີ້ນະ? ລ້ຽງງົວ ກອດໄດ້ບໍ່? ອ້າຍຂ້ອຍ. ອ້າຍເຈົ້າ. ອ້າຍກໍກອດໄດ້. ນ້ອງຂ້ອຍ. ນ້ອງເຈົ້າ. ເອົາເປັນຕາກ້ອງກໍໄດ້ ບ່າວບຸນຕາຊິກອດນີ້. ກອດໄດ້ບໍ່ຂ້ອຍກະ? ບໍ່ໄດ້ເນາະ. ບໍ່ໄດ້ບໍ່? ບໍ່ໄດ້ແລ້ວໃຫ້ບ່າວບຸນຕາ ຄັນໄດ້ແລ້ວໃຫ້ບ່າວບຸນຕາເປັນຕາກ້ອງ ອັນຂ້ອຍຊິກອດ. ບ່າວບຸນຕາວ່າເຂົາກອດເຈົ້າກີ້ນີ້ ຢາກລອງມາຄືກັນນະ ຂ້ອຍຈະກອດລອງເບິ່ງເດ້. ອັນນີ້ສາວສວຍເດີທຸກຄົນ ສາວສວຍໝູ່ບ້ານຕະກໍເດີ. ເຂົ້າກໍບໍ່ຖື ນ້ຳກໍບໍ່ຖືເນາະ. ໃຊ້ນ້ຳຊິກິນຢູ່ໃສບາດນີ້? ອົດໄດ້ບໍ່ເຂົ້າບໍ່? ກິນນ້ຳຫ້ວຍ. ຄືງົວກິນບໍ່ໄດ້ ເຈົ້າກິນບ່ອນນັ້ນໄດ້ນະບໍ່? ສະແດງວ່ານ້ອງນີ້ ມື້ໜຶ່ງນີ້ສອງເທື່ອກິນເຂົ້າບໍ່? ໂອ້ ບໍ່ກິນເຂົ້າທ່ຽງ. ບໍ່ກິນເຂົ້າທ່ຽງເລີຍ ອົດເລີຍເດ້. ຊ່ຳຍາຄູບໍ່ແລະ ຍາຄູກິນເຂົ້າທ່ຽງ ບໍ່ກິນເຂົ້າແລງ. ມີເຂົ້າບໍ່ນ້ອງ? ເຮືອນນ້ອງບໍ່ມີເຂົ້າບໍ່? ມີຢູ່ ແຕ່ເວລາເຮົາໄປລ້ຽງງົວກະບໍ່ຖືເນາະ ອົດເລີຍ ກິນແຕ່ນ້ຳຢ່າງດຽວ. ຂ້ອຍເມືອແຕ່ລ້ຽງງົວ ກິນ. ໂອ້ ພີ່ນ້ອງເອີຍ ກໍຄືເວລານ້ອງໆໄປອາບນ້ຳ ຄືນ້ຳນີ້ບໍ່? ໄປອາບບໍ່? ຍ່າງເອົາຕະຫຼອດ. ໂອ້ ໄກເຕີບເດ້ ໄປນີ້ຫາໝູ່ບ້ານກໍຕົກປະມານ ມາອາບຢູ່ພີ້ບໍ່? 2 ກິໂລ. ແມ່ນ. ຄືບໍ່ອາບຢູ່ໃກ້ບ້ານນະ? ບໍ່ໄດ້ເນາະ ຫ້ວຍນະເນາະ ຂີ້ຕົມຫຼາຍ. ບໍ່ມີນ້ຳ. ມີນ້ຳ ແຕ່ກໍບໍ່ ບໍ່ຢາກອາບ. ອໍ ຢາກອາບໄກໆ ຄືຕອນແລງໆ ລະອາບ ຄ່ຳໆ ລະມາ ລະລັດຜູ້ບ່າວເລີຍ ແມ່ນບໍ່? ເຈົ້າ ມື້ແລງຂ້ອຍຊິມາລັດ ຂ້ອຍຮູ້ຈັກແລ້ວ ເຈົ້າມາອາບນ້ຳຢູ່ນີ້. ແນວໃດຊື່ເພຈເຈົ້າ? ໂສດໆ ເຟສບຸກ ໂສດໆ ພາສາລາວ ພາສາໄທ? ພາສາລາວ. ອໍ ໂສດໆ ທັກໄດ້ເນາະ. ຈີບໄດ້. ນ້ອງບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ອອກໂຮງຮຽນແລ້ວ ບໍ່ໄດ້ຮຽນເລີຍ. ແຕ່ເວລາທັກຫານ້ອງນີ້ ສົ່ງສຽງເອົາ ຫຼືວ່າຮຽນໜັງສື? ບໍ່ ຄືບໍ່ຮູ້ໜັງສື. ບໍ່ຮູ້ໜັງສື ກໍຄືຈະຮູ້ຕອນນີ້ I love you. ເປັນຫຍັງບໍ່ຮຽນໜັງສື? ບໍ່ມີໃຜເອົານ້ອງບໍ່ນ້ອງ? ບໍ່ຢາກຮຽນ? ບໍ່ມີເງິນບໍ່? ອໍ ເບິ່ງທຸກຄົນ ບັນຍາກາດໝູ່ບ້ານນ້ອງ ເສັ້ນທາງກໍຈະເປັນດິນແດງເດີທຸກຄົນ. ອັນນີ້ສາວສວຍ ສວນໄມ້ວິກເຈົ້າບໍ່ທາງຫຼັງນີ້? ສວນວິກເຈົ້ານີ້? ໄມ້ວິກເຈົ້າ? ຍົກມືວ່າ ຄັນວ່າເຈົ້າເປັນເຈົ້າຂອງສວນນີ້ເສດຖີແລ້ວຍາວ. ແຕ່ນ້ອງບໍ່ໄດ້ຮຽນໜັງສື ເວົ້າລາວເກັ່ງເນາະ. ໄດ້ເນາະ ນ້ອງເວົ້າລາວ. ເວົ້າພາສາໄທໄດ້ບໍ່? ບໍ່ເປັນເລີຍ. ຄັນເວົ້າພາສາລາວນີ້ໄດ້. ຄັນຜູ້ບ່າວຝັ່ງໄທຢາກລົມກັບເຈົ້າເດ້ ຕ້ອງເວົ້າລາວ. ອໍ ຄັນເວົ້າໄທກໍຄື ສັນລັກເທີ ຄືເບິນດັງເລີຍ. ເອົາ ເພິ່ນກໍຊິລ້ຽງງົວເດີທຸກຄົນເອີຍ. ສາວລ້ຽງງົວ ສາວລ້ຽງງົວເດີ. ສາວລ້ຽງງົວເຈົ້າໄປແລ້ວບາດນີ້. ອັນນີ້ບອມຕາກໍເຄີຍຖ່າຍນ້ອງແລ້ວທຸກຄົນ. ງົວນີ້ບໍ່ໄດ້ຜູກຈັກໂຕເນາະ ບໍ່ມີເຊືອກເລີຍງົວນີ້ ມີແຕ່ປ່ອຍໄວ້ໃນນີ້ເລີຍ. ຄັນເວລາເອົາເມືອນີ້ກໍໄລ່ເມືອ ຄືບໍ່ໄດ້ດຶງເອົາ. ງົວນີ້ເຂົາບໍ່ໄດ້ມັດເດີທຸກຄົນເດີ. ລ້ຽງງົວນີ້ຄືບໍ່ມີເດີ່ນ ບໍ່ມີຟາມນະ ແຖວເຂດຊົນນະບົດນະ ມີແຕ່ປ່ອຍໄປຫາຕາມໄຮ່ຕາມສວນ ຕາມທົ່ງຕາມທ່າແບບນີ້ແຫຼະ. ອັນນີ້ຄືເປັນແຄມຂອງຄົນທີ່ວ່າເຂົາມາເຮັດຫັ້ນນະ ເຂົາມາເຮັດຂົວເດີທຸກຄົນເດີ. ອັນນີ້ຈະເປັນຂົວຄອນກຣີດທີ່ວ່າຂ້າມເຊລະນອງ ທີ່ຂ້ອຍເວົ້າໃນວິດີໂອກ່ອນໆນະ ຫາກະເຮັດໄດ້ເຄິ່ງໜຶ່ງບໍ່ທັນແລ້ວ. ນີ້ເດ້ ພຸ້ນ ຢູ່ແຕ່ພຸ້ນ ໄດ້ເຄິ່ງໜຶ່ງແລ້ວ. ຄາດວ່ານ້ຳລົດປະມານເດືອນ 12 ເຂົາກໍເລີ່ມເຮັດອີກ ປະມານທ້າຍປີໄດ້ ໄຕ່ໄດ້ທຸກຄົນ ທ່ຽວໄດ້ທາງນີ້. ຕໍ່ໄປນີ້ກະ ຊາວບ້ານຢູ່ພາກເຊລະນອງເບື້ອງນັ້ນ ກະການໄປມາຫາສູ່ກໍສະດວກສະບາຍ ການຂາຍມັນຂາຍຫຍັງລາຄາກໍຊິສູງຂຶ້ນແດ່ ເພາະວ່າມັນມີຂົວແລ້ວ. ແຕ່ວ່າຕອນນີ້ຍັງບໍ່ສຳເລັດເດີ ຍັງອີກບໍ່ພໍເທົ່າໃດເດືອນຕໍ່ໜ້ານີ້ກໍຖືວ່າແລ້ວເດີທຸກຄົນເດີ. ແຕ່ວ່າງົວກໍຊາວບ້ານກໍມາລ້ຽງຢູ່ນີ້ ເປັນງົວຂອງຊາວບ້ານຕະກໍ ກັບບັນດານ້ອງໆ ມີທັງຜູ້ຍິງແດ່ຜູ້ຊາຍແດ່ ແລ້ວກໍມີບັນດາສາວໆ ມາລ້ຽງງົວຢູ່ນີ້ ນີ້ໆ ໂອ້ຍ 2,000 ບາດ ຫຼືວ່າ 2,000 ກີບເນາະ? 2,000 ກີບ 2,000 ກີບ. ບ່າວບຸນຕາຖາມຄ່າດອງຕະຫຼອດເນາະ. ຂ້ອຍຂໍໝັ້ນເດີ ໄດ້ບໍ່? ຂ້ອຍຂໍໝັ້ນນີ້ເດີ 2,000 ກີບເດີ. ໄດ້ອີ່ຫຼີບໍ່? ບ່າວບຸນຕາຊິໝັ້ນນີ້ແຫຼະ. ຮະ? ເປຜູ້ສາວຕະຫຼອດນະ ເປຢ່າງດີນະ ໂອ້ຍ ຄູ່ມື້ນີ້ນະ. ຄັນໜຶ່ງກໍໄດ້ບໍ່? ກຸນແຈລົດຢູ່ຫັ້ນບໍ່ເຮົານະ? ບໍ່. ແມ່ນ. ລົດເຮົາປະຢູ່ທາງຫັ້ນເລີຍລະ. ແມ່ນ. ເອົ້າ ປະຢູ່ຫັ້ນເລີຍລົດ. ເອົ້າ ນ້ອງວ່າຂໍໝັ້ນກ່ອນເດີທຸກຄົນ. ເອົ້າ ອັນນີ້ 2,000 ກີບ ແຕ່ອ້າຍຂໍໝັ້ນ 20,000 ກີບເລີຍເດີ. 20,000. ເອົ້າ ນ້ອງ ເປັນແຟນກັນເລີຍເດີ. ເປັນແຟນກັນເດີ. ໄດ້ບໍ່? ເປັນແຟນກັນເລີຍ ໄດ້ເງິນຕົວນັ້ນໄດ້. ຖ້າວ່າເຮົາເລີກກັນມື້ໜ້າ ເຈົ້າຕ້ອງສົ່ງຂ້ອຍເດີ. ຂ້ອຍມາມື້ໜ້າ ຄັນຂ້ອຍເອົາໄມ້ແຍ່ແລ້ວແມ່ນຂ້ອຍໂລດ. ເຈົ້າຕ້ອງລົງມາຫາໂລດໄດ໋. ລົມຢູ່ເຮືອນບໍ່? ລົມຜູ້ບ່າວຕອນແລງ ຫຼືວ່າລົມຢູ່ຕາລ່າງ? ຢູ່ເຮືອນເນາະ. ຢູ່ເຮືອນ ຂຶ້ນເຮືອນເລີຍເນາະ. ເຂົ້າໂຊມໂລດແມ່ນບໍ່? ມີບໍ່ດອກໄຟຢູ່ໂຊມເຈົ້ານະ? ບໍ່ມີ. ຄືເປັນຕາຄັກແທ້ບໍ່ຕາ? ຄຶດກໍຄຶດເຫັນກໍຍັງຄັກແລ້ວນະ. ມື້ແລງອ້າຍໄປຫຼິ້ນໄດ້ບໍ່? ໄດ້. ເຈົ້ານອນນຳກັນຈັກຄົນ? ສອງຄົນ. ສອງຄົນ ພໍດີເລີຍ ເຮົາໄປສອງຄົນບໍ່ຕາ? ມີແຕ່ສາວໂສດບໍ່? ເຈົ້າຊິເອົາຜູ້ໃດສອງຄົນນີ້? ນີ້ໆໆ ຂ້ອຍນີ້ສອງຄົນນີ້ ເຈົ້າຊິເອົາຜູ້ໃດ? ລະຫວ່າງເຮົາສອງຄົນນີ້ເຈົ້າມັກຜູ້ໃດ? ຄັນເຈົ້າມັກບ່າວບຸນຕາ ແລ້ວຂ້ອຍຊິເອົາໝູ່ເຈົ້າ. ຄັນເຈົ້າມັກຂ້ອຍ ແລ້ວໃຫ້ບ່າວບຸນຕາເອົາໝູ່ເຈົ້າ. ໂອ້ ເລືອກບໍ່ໄດ້ໃຈກໍເຈັບເນາະ. ອັນນີ້ຫຼໍ່ສຸດເດ້. ຄົນຫຼາຍໃຈ ເຈົ້ານະ ໝວກກັນນັອກ ໝວກກັນນັອກພາດຫົວໃຊ່ບໍ່ນີ້ບໍ່? ໂອ້ຍ ອັນນີ້ກໍຄືເປັນເງິນອ້າຍໃຫ້ນ້ອງຊື້ບັດເດີ. ເພາະວ່ານ້ອງ ເຫັນນ້ອງກັບເວລາໄປລ້ຽງງົວກໍຄືຫຼິ້ນໂທລະສັບໄດ້ເນັດກໍຄືມ່ວນເນາະ. ພີ່ນ້ອງເອີຍ ເພາະວ່ານ້ອງບໍ່ມີເນັດກໍເລີຍລ້ຽງງົວອົດເຂົ້າອົດນ້ຳເດີທຸກຄົນ. ຂໍໃຫ້ນ້ອງມີຄວາມສຸກຫຼາຍທຸກຄົນເດີ. ຕອນນີ້ເຮົາກະຊິໄປກັນເດີນ້ອງເດີ. ຂໍຂອບໃຈຫຼາຍເດີ. ມື້ໜ້າອ້າຍກະມາຢ້ຽມມາຢາມໃໝ່ໄດ້ບໍ່? ໄດ້ເນາະ. ໄປເຮືອນໄດ້. ມີຕອນໃດນ້ອງວ່າງບໍ່ ຫຼືວ່າບໍ່ວ່າງເລີຍຊ່ວງນີ້? ບໍ່ວ່າງ. ຢ້ານມາຫາຜູ້ບ່າວ. ອໍ ບໍ່ແມ່ນວ່າເຈົ້າມາຫາຜູ້ບ່າວ ເຂົາເຮັດຄົວຢູ່ນີ້ເຈົ້າມານີ້. ໝູ່ບ້ານນ້ອງນີ້ບໍ່ໄດ້ປ່ອຍບໍ່ງົວບໍ່? ມີແຕ່ລ້ຽງຕະຫຼອດເລີຍບໍ່? ໂອ້ ທຸກຄົນເອີຍ ຢ້ານເປັນຂໍ້ອ້າງຊື່ບ່າວບຸນຕາ ມາລ້ຽງງົວນີ້ ຢ້ານມາຫາຜູ້ບ່າວນີ້ ເຂົາເຮັດຄົວຢູ່ນີ້ນີ້. ມີແຕ່ຜູ້ບ່າວກໍ່ສ້າງໄດ້ມານີ້ໄດ໋. ເຈົ້າຄືບໍ່ໄປລ້ຽງເບື້ອງນັ້ນຊະ? ແນ່ ແມ່ນແຫຼະ ມາຫາຜູ້ບ່າວແລ້ວນີ້. ບາຍບາຍແດ່. ອ້າຍໄປກ່ອນເດີຈ້າ ບາຍບາຍ. ຂອບອົກຂອບໃຈຫຼາຍເດີນາງ ຖ້າເຮົາເລີກກໍເລີຍສົ່ງຄືນເດີ ເງິນ 20,000 ເດີ. ເອົາ ຂອບໃຈ ຂອບໃຈ. ຫຼັງຈາກທີ່ເຮົາວ່າຄູ ຕອນນີ້ເຮົາຊິພາທຸກຄົນໄປເບິ່ງນະ ວ່າຮອດໃກ້ຊິສຳເລັດແລ້ວຫຼືຍັງ ຄູນີ້ກະ ຄູເປັນຄູຄອນກຣີດທີ່ວ່າຄວາມເຊລະນອງ ໂຕທີ່ເຮົາເວົ້ານັ້ນແຫຼະທຸກຄົນ. ໃນວິດີໂອກ່ອນທີ່ ໂຕທີ່ຂ້ອຍຖ່າຍຄູໄມ້ໄຜ່ບ້ານແກ້ງອະລ່ອງນະ ຄືປີກາຍນີ້ນະທຸກຄົນ ກັບປີນີ້ແຫຼະ ປີ 2025 ບໍ່ຈື່ວ່າເປັນເດືອນຫຍັງນະ ຕອນຂ້ອຍຖ່າຍນະ ແຕ່ຂ້ອຍເວົ້າວ່າ ຄາດວ່າເດືອນ 12 ໜ້າຈະໄດ້ໄຕ່ ແຕ່ວ່າຝົນຕົກມາແລ້ວນ້ຳຫຼາຍ ແລ້ວກໍຄືເຂົາກໍຢຸດຕິການກໍ່ສ້າງ ກໍເຮັດບໍ່ໄດ້ ເຮັດບໍ່ແລ້ວຊ້ຳທຸກຄົນນີ້. ໂຕທີ່ເຂົາເຮັດນີ້ ເຄື່ອງຂອງເຂົາກໍຍັງປະຢູ່ນີ້ ກໍຍັງຢຸດດຳເນີນການນະ. ຊຸມື້ນີ້ນ້ຳຍັງຫຼາຍ ຖ້າວ່ານ້ຳລົດ ຮອດທ້າຍເດືອນ 12 ເຂົາເຈົ້າກໍຈະມາສືບຕໍ່ດຳເນີນການຕໍ່ ແລ້ວກໍຈະສຳເລັດ ຄາດວ່າຈະທ້າຍປີ 2025 ຮອດປີ 2026 ກໍເລີ່ມໄຕ່ໄດ້. ຄວາມຍາວນີ້ເຮົາກໍບໍ່ຈື່ວ່າເປັນເທົ່າໃດນະ ແຕ່ວ່າທາງການເພິ່ນກໍບອກລະອຽດແລ້ວເນາະ ເພິ່ນລົງຂ່າວຂ້າງໃນແລ້ວວ່າ ຄວາມຍາວຂອງຄູນີ້ເທົ່າໃດ. ໃກ້ຈະສຳເລັດແລ້ວທຸກຄົນ ໄດ້ເຄິ່ງໜຶ່ງ ກາຍເຄິ່ງລະ ຍັງອີກເສົາສອງຕົ້ນ ສາມຕົ້ນ ກະລຽບຮ້ອຍລະ. ອັນນີ້ເປັນເຊລະນອງ ທາງນັ້ນເປັນແກ້ງອະລ່ອງເດີທຸກຄົນ ພຸ້ນເດີ ໂຕທີ່ວ່າຊາວບ້ານແກ້ງອະລ່ອງເຮັດຂົວໄມ້ໄຜ່ຄວາມນັ້ນ. ຈັກໜ້ອຍນີ້ກະເຂົາຊາວບ້ານແກ້ງອະລ່ອງທິດໜ້ານະ ຖ້າເຮົາມີເວລາ ເຮົາກໍຊິມາຖ່າຍໃຫ້ທຸກຄົນໄດ້ເບິ່ງວ່າ ຊາວບ້ານຊິເຮັດຕໍ່ ເຮັດຂົວໄມ້ໄຜ່. ຖ້າສຳເລັດຂົວໂຕນີ້ ຊາວບ້ານຈະຢຸດຕິການເຮັດຂົວໄມ້ໄຜ່ນະ ປີໜ້ານະຈະບໍ່ເກີດລະ. ປີນີ້ຍັງເກີດໄດ້ຢູ່ ເຫັນຊາວບ້ານໄປຕັດໄມ້ລະທຸກຄົນ. ເຊລະນອງນີ້ກໍໄຫຼລົງພຸ້ນເລີຍທຸກຄົນ ຕົກໃສ່ເຊບັງຫຽງພຸ້ນລະ ຮອດເມືອງພີນພຸ້ນລະ. ຢູ່ຝັ່ງນັ້ນກໍມີລົດຈົກ ເອົາມາບໍ່ໄດ້ ປະໄວ້ເບື້ອງນັ້ນເລີຍ ເພາະວ່ານ້ຳຂຶ້ນ. ເຮົາມາເບິ່ງຢູ່ນີ້ສູງເປັນຕາຢ້ານເດ້ທຸກຄົນ ນ້ຳຍັງຫຼາຍຢູ່ເດີ. ຖ້າວ່ານ້ຳຫຼຸດທ້າຍເດືອນ 12 ກະ ທາງບໍລິສັດເຂົາກໍຈະມາ ຜູ້ຮັບເໝົາກໍ່ສ້າງກໍຈະມາເຮັດຕໍ່. ເອົາ ດຽວເຮົາຊິຍ່າງໄປເບິ່ງບ່ອນສຸດພຸ້ນທຸກຄົນ. ຍັງບໍ່ທັນແລ້ວນີ້ກໍເປັນຕາຢ້ານຄືກັນນະ ບໍ່ຮູ້ວ່າໄຕ່ໄດ້ບໍ່ ເຮົາໄປເລີຍ ໃຫ້ມັນເປັນປະຫວັດຕິສາດຊະ ຄັນວ່າຕົກຂົວນີ້ກະ. ຄວາມກວ້າງນີ້ໜ້າຈະປະມານ 5 ແມັດ ຫຼື 6 ແມັດເດີທຸກຄົນເດີ ຄວາມກວ້າງນີ້ ໄຕ່ໄດ້ສະດວກ ຖ້າວ່າແລ້ວລຽບຮ້ອຍນີ້. ຕໍ່ໄປນີ້ກະຊິສະດວກສະບາຍລະ ຖ້າວ່າແລ້ວນີ້. ໂອ້ ຍັງອີກເສົາຕົ້ນໜຶ່ງສະເພາະ ເຂົາຍັງເສົາຕົ້ນດຽວນີ້ບໍ່ແລ້ວທຸກຄົນນີ້. ນີ້ ຍັງເສົາໂຕນີ້ເຂົາເຮັດຍັງບໍ່ແລ້ວນີ້. ຖ້າວ່າໃສ່ເສົາໂຕນີ້ແລ້ວນີ້ກໍຈະເອົານີ້ມາກາດຕໍ່ແລ້ວເລີຍນີ້. ເອົ້າ ຖ້າວ່ານ້ຳແຫ້ງນີ້ກໍຖືວ່າສາມາດເຮັດໄດ້ລະ. ພຸ້ນ ເບິ່ງນັ້ນ ຊາວບ້ານກຳລັງງັດໄມ້ພຸ້ນ ເສົາເຮືອນ ກຳລັງຊິເອົາເສົາເມືອເຮັດເຮືອນ. ໂອ້ ບັນຍາກາດມາຢູ່ໃນນີ້ກະເປັນຈຸດຊົມວິວອີກບ່ອນໜຶ່ງທຸກຄົນ. ທ້ອງຟ້າກໍສີຄຶມໆ ມື້ນີ້ບໍ່ມີແດດ. ອັນນີ້ແຫຼະເປັນເຊລະນອງ ແກ້ງອະລ່ອງຢູ່ຫັ້ນ ຢູ່ຟາກເບື້ອງນັ້ນຈະເປັນບ້ານແກ້ງອະລ່ອງນະ. ຂຶ້ນໄປພຸ້ນກໍຈະເປັນຈຸດຊຸມຕັງອາໄລພຸ້ນແຫຼະທຸກຄົນ ອອກໄປພຸ້ນແຫຼະ ເສັ້ນທາງອອກໄປເມືອງຕະໂອ້ຍ ແຂວງສາລະວັນ. ເຊລະນອງນີ້ ເຊທີ່ວ່າມີປາຂະຫຍອງ.